ກາບທັກທາຍສະບາຍດີເນາະ ເພື່ອນໆເນາະ ມາພໍ້ກັບຊ່ອງໝໍແພງເຊັ່ນເກົ່າເຊັ່ນເຄີຍ. ໃນມື້ນີ້ເນາະ ຈະພາໃຫ້ທຸກຄົນໄດ້ເບິ່ງເນາະ ໃນສະຖານທີ່ບຸນລູກປູໜຶ່ງທຸກຄົນເອີຍ. ເຫັນຄົນມາຫຼາຍໆຢູ່ວ່າມື້ນີ້ເນາະ ອາດຈະເປັນຮ້ານຄ້າເນາະທຸກຄົນ ຮ້ານຂາຍເຄື່ອງຢູ່ກິນເນາະ ຫຼືວ່າເປັນເຄື່ອງດື່ມ ໝາກໄມ້ໝາກຕອກນີ້ ໂອ້ ຄົນຫຼາຍເລີຍ ເຕັມເນາະ ຮ້ານເດີກະເຕັມເລີຍ ຖືວ່າຫຼາຍ. ຈະເຂົ້າໄປທາງດ້ານໃນເນາະທຸກຄົນເນາະ. ຂະໜາດດ້ານນອກຈະເຫັນຄົນແຕ່ວ່າຫຼາຍຢູ່ເລີຍ ແຕ່ວ່າຢູ່ໃນນີ້ຄືຈະຫຼາຍຄຶກຄື້ນຫຼາຍມື້ນີ້ນະ. ອັນນີ້ຈະເປັນຮ້ານເນາະ ເຂົາເຈົ້າຂາຍເຄື່ອງເສື້ອຜ້າທາງດ້ານຂ້າງແບບນີ້ທຸກຄົນເອີຍ. ເຂົ້າໄປທາງດ້ານໃນເນາະ. ໂອ້ ທຸກຄົນເນາະ ເຂົ້າໄປທາງດ້ານໃນນີ້ຈະວ່າຈະຫຼາຍເລີຍ ຈະເຫັນຜູ້ຄົນເນາະ ຈະວ່າມາທ່ຽວບຸນລູກປູໜຶ່ງເນາະ ຫຼືວ່າທາງພູຄຳນີ້ລະຫຼາຍ. ເປັນຜາເນາະ ຈະມີຖ້ຳເດ້ທຸກຄົນເນາະ ຈະເຂົ້າທາງໃນນະ ດ້ານໃນຈະມີຖ້ຳ ເພິ່ນຈະເອີ້ນວ່າຖ້ຳປູຄຳທຸກຄົນເອີຍ ໃນສະຖານທີ່ແຫ່ງນີ້ເນາະ. ປະເທດເກົາຫຼີເນາະທຸກຄົນ ຈະວ່າມັກນິຍົມກັບປະເທດຈີນ ຈະວ່າມັກມາທ່ຽວສະຖານທີ່ແຫ່ງນີ້ ຈະມາຫຼິ້ນລະ ຈະມາອາບນ້ຳເນາະທຸກຄົນເນາະ ແລ້ວກະມາເຂົ້າຖ້ຳ ກິນຖ້ຳ ກັບມາຂີ່ສະລິງເນາະ ຈະມີສະລິງເຂົາເຈົ້າໃຫ້ບໍລິການນຳ. ໂອ້ ຈະເຫັນເຂົາຂີ່ສະລິງທຸກຄົນເອີຍ. ຊາວຕ່າງປະເທດເນາະ ຈະມັກນິຍົມໃນການຂີ່ສະລິງ ທີ່ວ່າເຂົາເຈົ້າໃຫ້ບໍລິການເນາະ ໃນສະຖານທີ່ແຫ່ງນີ້. ອັນນີ້ເນາະພີ່ນ້ອງເນາະ ເພິ່ນຈະປັ້ນເປັນຮູບຕົວປູເນາະ ເພາະວ່າຖ້ຳແຫ່ງນີ້ຈະມີຊື່ປູຄຳເນາະ ໃນແຕ່ກ່ອນເນາະ ໃນແຕ່ສະໄໝບູຮານ ແຕ່ວ່າມີຜູ້ເຖົ້າຜູ້ແກ່ເຫັນເນາະທຸກຄົນເນາະ ຈະວ່າຕົວປູຢູ່ໃນຖ້ຳເນາະ ໃນມື້ທີ່ວ່າວັນດາບວັນສິນທຸກຄົນ ເພິ່ນຈະປາກົດມາໃຫ້ເຫັນເປັນຕົວປູເປັນຄຳທຸກຄົນເນາະ ຈະຢູ່ໃນຖ້ຳເນາະ ເພິ່ນຈະປັ້ນເປັນຮູບຕົວປູແບບນີ້ເລີຍທຸກຄົນເອີຍ. ວ້າວ ຄົນກໍຫຼາຍຫຼາຍມື້ນີ້ເນາະ ເຕັມເນາະ. ອັນນີ້ຈະເປັນໂຊນອາຫານ ແລ້ວກໍເປັນຕູບອັນນີ້ທີ່ວ່າຮອງຮັບນັກທ່ອງທ່ຽວ ຫຼືວ່າຄົນທີ່ວ່າເຂົາເຈົ້າມາທ່ຽວມາຫຼິ້ນເນາະ ເຂົາເຈົ້າຈະມານັ່ງ ຫຼືວ່າກິນອາຫານແບບນີ້. ດຽວຈະຍ່າງເຂົ້າໄປທາງດ້ານໃນເນາະ. ໂອ້ ທຸກຄົນເອີຍ ຢ່າວ່າບ້ານພັກ ຫຼືວ່າເປັນຮ້ານອາຫານໂຮງແຮມເນາະ ຫຼືວ່າໃນວັງວຽງຂອງພວກເຮົາ ວ່າໄດ້ຮັບເນາະ ຖືວ່າຄ່ອນຂ້າງຈະດີເລີຍໃນປີ 2025 ຕໍ່ໄປປີ 2026 ນີ້ພີ່ນ້ອງ. ແຕ່ວ່າໃນເມືອງວຽງພວກເຮົາມີຫຼາຍສະຖານທີ່ທ່ອງທ່ຽວທີ່ສຳຄັນ ແຕ່ວ່າມີຊື່ສຽງໂດ່ງດັງເນາະ ແຕ່ວ່າຫຼາຍປະເທດທີ່ວ່າເດີນທາງເຂົ້າມາທຸກຄົນ ມາທ່ຽວມາຫຼິ້ນເນາະ. ຫຼັງຈາກລັດຖະບານເນາະ ຫຼືວ່າສ້າງເສັ້ນທາງລົດໄຟເນາະ ແຕ່ວ່າປະເທດຈີນ ແຕ່ວ່າ ໂອ້ ມາທ່ອງທ່ຽວເມືອງວັງວຽງ ກໍເປັນຊາວຢູໂຣບ ຫຼືວ່າປະເທດເກົາຫຼີເນາະ ທີ່ວ່າເຂົາເຈົ້າເດີນທາງເຂົ້າມາ ກູນໜຶ່ງເນາະ ຫຼືວ່າເປັນສະຖານທີ່ຕ່າງໆ ວັງວຽງ. ນີ້ຈະເປັນຮ້ານອາຫານທຸກຄົນ ເຂົາເຈົ້າກຳລັງປີ້ງຕົວໄກ່ເນາະ ປີ້ງໄກ່ ແລ້ວກໍຕົວເປັດໄປພ້ອມ. ອັນນີ້ຈະເປັນໂຊນອາຫານ. ໂອ້ ທຸກຄົນເອີຍ ຫຼາຍຂະໜາດເລີຍ ກໍເຕັມເລີຍເນາະ ຈະວ່າບໍ່ມີບ່ອນວ່າງເລີຍ ຈະວ່າໃນ ພິ່ນເອົາເກັບຕູ້ແບບນີ້ເນາະ ໄວ້ເຮັດສະຖານທີ່ບ່ອນນັ່ງ ເຕັມເລີຍ ລູກຄ້າ ຫຼືວ່ານັກທ່ອງທ່ຽວມານັ່ງ ມາຈອງທີ່ພັກເນາະ. ວ້າວ ເຂົາເຈົ້າເບິ່ງ ເຂົາເຈົ້າໂດດນ້ຳທຸກຄົນນະ ນ້ຳໃສແບບນີ້ເນາະ. ດຽວຈະເບິ່ງຄູ່ບ່າວສາວທຸກຄົນ ທີ່ວ່າກຳລັງໂດດນ້ຳເນາະ ແຕ່ວ່າເປັນທາງປະເທດຊາວຢູໂຣບນະ ໜ້າຈະເປັນແຟນກັນຕິນະ ກຳລັງຈະໂດດລະ. ດຽວຈະເບິ່ງໄປນຳ ມັນຈະກ້າບໍ່? ໂອ້ຍ ຢ້ານ ກະປະມານໜ້ານ້ຳເນາະ ກັບບ່ອນນັກທ່ອງທ່ຽວໂດດທຸກຄົນ ປະມານ 5 ແມັດ. ໂອ້ ຜູ້ຍິງບໍ່ກ້າໂດດເນາະ ອາດຈະຢ້ານ ແຕ່ວ່າຜູ້ຊາຍນີ້ບໍ່ລັງເລນະ ສ່ວນຫຼາຍ ແຕ່ວ່າມາຫຼິ້ນມາອາບນ້ຳແບບນີ້ ຈະເປັນນັກທ່ອງທ່ຽວທາງປະເທດຈີນທຸກຄົນ ເຂົາມາທ່ຽວຫຼາຍ ມາເມືອງວຽງຂອງເຮົາ. ໂອ້ ໃນທີ່ສຸດກໍໂດດເນາະ ໂດດພ້ອມກັນເລີຍ. 一个下面吧，一个下面，你到顶上这你也没有。他咬我呀！对，他咬我脚啊！怎么又咬你小孩子？他咬不到。ຈະເປັນບັນຍາກາດຮອບໆ ທຸກຄົນເລີຍ ຄົນຫຼາຍຂະໜາດ. ໂອ້ 아유, 저기 개부야, 개부. ເຕັມເລີຍ. ທຸກຄົນເນາະ ທີ່ວ່າມາຊົມຄລິບບ່າວແພງເນາະ ຢ່າລືມກົດໄລເນາະ ກົດຕິດຕາມເພື່ອເປັນກຳລັງໃຈຄລິບຕໍ່ໄປເນາະ. ຕໍ່ໄປກໍຂໍວ່າສະບາຍດີ ພໍ້ກັນຄລິບໜ້າທຸກຄົນເນາະ.